ຊີມລອງເບິ່ງດູ. ກິນລອງເບິ່ງດູ. ເຈົ້າກິນແທ້ບໍ່? ກິນແທ້. ເບິ່ງ ຂ້ອຍຊິກິນເດີ. ແທ້ ອໍ ໃຈດີກິນອີ່ຫຼີ. ແທ້ ໃສຄືບໍ່ເຫັນກິນ? ເອົາ ພຸ້ນນະ ທາງລາວວ່າໃຫ້ ໃຫ້ເປັນຕຸກເປັນ 20 ລິດເລີຍ ພຸ້ນນະ ພີ່ນ້ອງເອີຍເນາະ. ໄປ. ມາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ເນາະ ຢູ່ແຖວຫ້ວຍແຖວຮ່ອງ ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນພາກັນຍ່າງໜອງແໜງໜອງແໜງມາ ນ້ອງລຽງກັບນ້ອງໃຈດີ ພີ່ນ້ອງເອີຍເນາະ ພາຍກະເປົາ ຂວດນ້ຳເຕັມຢູ່ເນາະ. ສະບາຍດີເດີ. ໂອ້ຍ ພີ່ນ້ອງເອີຍ ພາກັນໄປຕັກນ້ຳຢູ່ໃສເນາະນີ້? ໃສຢູ່ພູ ມັນມີພູບໍ່ຢູ່ນີ້? ໃສ ເອົາ ຂໍອະນຸຍາດແດ່. ເຂົາເອີ້ນວ່າພູ ເດ້. ໂອ້ ນ້ຳຖ້ວມຄືກັນຢູ່ນີ້ເນາະ ແນ່ພູ. ປໍ ມັນຫົວມັນຫຍັງອັນນີ້ ຄືໃຫຍ່ແທ້ນີ້? ມັນການຊີ. ການຊີບໍ່? ການຊີບໍ່ນ້ອງລຽງ? ໂດຍ. ໃຫຍ່ກວ່າຮອດແຂນຂ້ອຍອີກ ພີ່ນ້ອງເອີຍເນາະ. ຈົນຈະສ່ຳຂາ ຂາກວ່າຮອດຂາອັນນ່າ ເດັກນ້ອຍ ພີ່ນ້ອງເອີຍເນາະ. ໄປໃສບ່ອນອັນຕັກນ້ຳນະ? ພຸ້ນ ຢູ່ພຸ້ນ. ຕັກນ້ຳໄປກິນ ຄືບໍ່ຕັກນ້ຳຝົນລະ? ມັນບໍ່ມີນ້ຳຕອງ. ນ້ຳຝົນມັນເບິດແລ້ວ. ແມ່ນ. ໄປ ພີ່ນ້ອງເອີຍເນາະ. ເອົາ ນ້ຳຫ້ວຍທີ່ເຮົາຍ່າງມາເມື່ອວານນີ້ໄດ໋ນີ້ເນາະ ພີ່ນ້ອງເອີຍເນາະ. ກໍໃສຄັກເດ. ຢູ່ເທິງພຸ້ນມັນມີອັນນັ້ນບໍ່? ມັນມີອັນ ອີຫຍັງ ມັນມີນ້ຳສ້າງເນາະ. ໃຊ່ ນ້ຳສ້າງ. ນ້ຳມັນໄຫຼມາຈາກພູເທິງພຸ້ນລະ ພີ່ນ້ອງເອີຍ ເນາະ. ແບບນີ້ຄືກັນ. ໃສ ຄືກັນນີ້ບໍ່? ແມ່ນ. ເຫັດບໍ່ອອກບໍ່ເທື່ອນີ້ນ້ອງ? ຮະ? ບາງທີມັນກໍອອກຢູ່. ວ່າເຫັດປວກບໍ່ອອກບໍ່? ຄືຊິອອກແທ້ໆນີ້. ແຕ່ກ່ອນມັນກໍມີຢູ່ ມັນມີໜ້ອຍດຽວ ແຕ່ດຽວນີ້ບໍ່ມີແລ້ວ. ເອົາ ໄກບໍ່? ມາດີໆ ມາ ໄກບໍ່ ອັນນ້ອງລຽງ? ບໍ່ໄດ້ໄກປານໃດ ວິດນີ້ກໍຮອດລະ. ເອົາໄປ ຍິງໂຈ. ເອົາ ໝ່ອງນີ້ເຂົາເຈົ້າບໍ່ໄດ້ອັນນັ້ນບໍ່? ເອົາໄປຍິງໂຈສຸເພ. ບໍ່ ແຖວນີ້ເຂົາເຈົ້າບໍ່ໄດ້ເອົາມາອາບນ້ຳບໍ່? ຈັ່ງ ເຂົາອາບຢູ່ເທິງ ເຂົາອາບ ເຂົາອາບເດ້. ຢູ່ເທິງເຂົາອາບ ຢູ່ເທິງເຂົາອາບ. ເຂົາບໍ່ມີນ້ຳ ເຂົາກໍຕັກຢູ່ພຸ້ນ. ເຂົາເຈົ້າມາຕັກໄປກິນເນາະ. ໂດຍ. ອໍ ປ່າໜໍ່ໄມ້ຫຼາຍອີ່ຫຼີນີ້ ພີ່ນ້ອງເອີຍເນາະ. ປ່າຫຍັງ? ປ່າພາສາແມ່ນຫຍັງເຂົາເອີ້ນນະ? ເຂົາເອີ້ນວ່າ ປ່າຫຍັງອັນນີ້? ບໍ່ຮູ້. ໝາກກະບົກບໍ່ມີບໍ່ຊັ້ນ? ໝາກບົກ ບໍ່ມີ. ມີບໍ່? ບໍ່ຮູ້ຄືກັນ. ເຂົາເອີ້ນວ່າອີຫຍັງເກາະ? ເຂົາເຮັດອີຫຍັງກໍບໍ່ໄດ້ ອັນນີ້ນະ ປ່ານີ້ນະ. ເຂົາເຮັດສວນເຮັດໄຮ່ບໍ່ໄດ້ ເພາະວ່າມັນຄະລຳເດ້. ປ່າຫຍັງເຂົາເອີ້ນນະ? ບໍ່ຮູ້ຄືກັນ. ອໍ ໂດຍໆ. ໂອ້ ຄັກອີ່ຫຼີນີ້ ພີ່ນ້ອງເອີຍ. ໂອ້ ໂທ້ ຊຸມເຈົ້າມາຕັກຕະຫຼອດບໍ່? ຕັກ. ອໍ ພີ່ນ້ອງ ຖ້າບໍ່ມີນ້ຳ ຖ້າບໍ່ມີນ້ຳກິນ ມາຕັກຢູ່ນີ້ເນາະ. ໝາກຫຍັງອັນນີ້? ກິນໄດ້ບໍ່? ນະ ໝາກຫຍັງ? ບໍ່ຮູ້ ກິນບໍ່ໄດ້. ອໍ ແດງຄັກອີ່ຫຼີນີ້ ເປັນຕາແຊບແທ້ ພີ່ນ້ອງເອີຍ. ໂອ້ ກໍໜໍ່ໄມ້ຫຼາຍອີ່ຫຼີ ນີ້ໜໍ່ໄມ້. ແຕ່ກ່ອນເຮົາໄປຫາ ນີ້ໜໍ່ໄມ້ວົງນີ້ ພີ່ນ້ອງເອີຍ. ໃສ ບ່ອນໃດຕັກນ້ຳໄປກິນ? ບາງເທິງ. ເພາະວ່າຊຸມເຈົ້າຕັກນ້ຳຢູ່ໃນນີ້ໄປກິນແລ້ວບໍ່ໄດ້ຕົ້ມກິນນະ? ບໍ່ ເຮົາບໍ່ໄດ້ຕົ້ມ. ກິນແບບອັນນັ້ນເລີຍ. ບໍ່ຕ້ອງອັນນັ້ນເນາະ. ໂດຍ. ອໍ ໂອ້ ຄັກເດີ ພີ່ນ້ອງເອີຍ ພີ່ນ້ອງເອີຍ. ໂອ້ ຈະໄດ້ໂທລະສັບແມ່. ຄັກກວ່າເມື່ອວານນີ້ເດ້ນີ້ເນາະ. ໃສ ຂຶ້ນໄປຮອດໃສນີ້? ນັ້ນ. ຕັກຢູ່ໃສ? ປາບໍ່ມີບໍ່ຢູ່ນີ້? ພີ່ນ້ອງເອີຍ ໃສນ້ອງລຽງ? ໄປບໍ່ໄດ້ແລ້ວນີ້. ຍັງໄດ້ ເນາະ. ແຕ່ມັນແຕະຈົບເອງຊິດິ ແຕະ ບໍ່ໄດ້ກໍ ອໍ ຕັກຢູ່ນີ້ເນາະ ໄປກິນເນາະ. ມັນຄືພຸ້ນເດ້ ມື້ນັ້ນເຮົາຕັກມັນໃສ. ຮະ? ມື້ນັ້ນເຮົາຕັກມັນໃສກວ່ານີ້ອີກ. ມື້ນັ້ນໃສບໍ່? ແມ່ນ. ໂອ້ ຄັກຢູ່ພີ່ນ້ອງເອີຍ ໄຫຼມາແຕ່ພູພຸ້ນໄດ໋ນີ້ເນາະ. ມັນບໍ່ມີອັນນັ້ນບໍ່? ວ່າມັນບໍ່ມີປີງບໍ່? ປີງບໍ່ມີເນາະ. ບໍ່ມີ. ໄປນີ້ກໍດາມັນເປົ່າ ເນາະ. ຍຶດມັນ ໄປ ນາຍບ້ານມາໃຫ້ອຽນຢັດນະ ໃນດອກກັນນະ ມັນນະ ບັນທີເກືອດອັນສະເລົາໄວ້ໃນບັນນະ. ໃສ່ຕັກເອົາໝົດໄດ້. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ. ສະເພາະເພິ່ນຈະມາຫາເອົານ້ຳຢູ່ໃນນີ້ໄປກິນ. ປາໜ້າຊິແລ່ນຂຶ້ນແຖວນີ້ໜ້າຊິຄັກຢູ່ເດ້ພີ່ນ້ອງເອີຍ. ນີ້ ໂອ້ ຄັກໆໆ ຄືບໍ່ມາຫາເອົາຢູ່ແຖວເທິງພີ້ ແຖວພີ້. ເວລາຍາມບໍ່ມີຝົນນີ້ຄືຊິໃສດີພີ່ນ້ອງເນາະ. ກິນນີ້ຄືຊິແບບ ອັນນ່າ ສະອາດນະພີ່ນ້ອງເອີຍເນາະ ເພາະວ່າມັນມາແຕ່ພູພຸ້ນ ຢູ່ ເຮົາກໍບໍ່ຮູ້ດອກພີ່ນ້ອງເອີຍເນາະ ມັນມາ ໄຫຼມາແຕ່ພຸ້ນແຫຼະເນາະ. ໂອ້ ຊາວບ້ານເພິ່ນກໍມາຫາຍເອົາຢູ່ນີ້ແຫຼະໄປກິນນະພີ່ນ້ອງເອີຍເນາະ. ເຈົ້າມາຫາຍໃນນີ້ຕະຫຼອດບໍ່? ຮະ ຮະ ແລະ ໄປໃສແລະ? ໂອ້ ບໍ່ທັນແລະ ໄປແລ້ວ ໄປນຳນ້ຳແລ້ວບັດນີ້. ຫື? ອໍ ຕຸກນ້ຳສະອາດບໍ? ໂອ້ ແມ່ນ ເຈົ້າກໍມາເອົານ້ຳຄືກັນ. ເຈົ້າກໍມາຕັກນ້ຳຢູ່ນີ້ຄືກັນພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ. ໂອ້ ຊາວບ້ານເພິ່ນກໍ ຄົນແຖວນີ້ເຂົາເຈົ້າກໍມາເອົາຄືກັນພີ່ນ້ອງເອີຍເນາະ. ພຸ້ນນະ ເຂົາເຈົ້າກໍມາຫາເອົານ້ຳກິນເນາະ. ນ້ຳມັນໄຫຼແບບ ຊຸມເຈົ້າເຄີຍຍ່າງໄປໄກສຸດຮອດໃສນີ້ ແຖວນີ້ນະ? ມັນເປັນພູບໍ່ຢູ່ເທິງນະ? ໃນໝ່ອງໃດ ສາຍໃດທີ່ວ່າເຂົາເຈົ້າເຮັດໄປໄຫຼໃນເຮືອນແມ່ຕູ້ເຈົ້າຫະ? ຢູ່ເທິງສຸດພຸ້ນບໍ່? ໂອ້ ຢູ່ເທິງຄືກັນພີ່ນ້ອງເອີຍ. ພຸ້ນ ນ້ອງລ້ຽງວ່າຢູ່ໄກໆພຸ້ນເນາະ. ທຳມະຊາດພີ່ນ້ອງເອີຍເນາະ ທຳມະຊາດທີ່ວ່າເພິ່ນເຮັດເອງພີ່ນ້ອງເອີຍເນາະ. ຄືແບບເວລາມາອາບນ້ຳອາບຫຍັງ ອາບຢູ່ນີ້ເລີຍພີ່ນ້ອງເອີຍເນາະ ຫຼືວ່າມາກິນກໍໄດ້ເນາະ. ນ້ຳມັນໄຫຼຕະຫຼອດເດ້ ເຮົາບໍ່ໄດ້ອັນນັ້ນພີ່ນ້ອງເອີຍເນາະ. ເຮົາບໍ່ຍາກຕົ້ມກໍໄດ້. ໂອ້ ໄປແລ້ວ ໂອ້ຍ ມາ ອ່ະ ພີ່ນ້ອງເອີຍເນາະ ຫາຍກໍຊິມີຫຼາຍຕຸກພໍສົມຄວນຢູ່. ນ້ອງລ້ຽງກໍຫາຍມາກິນຢູ່ເຮືອນພຸ້ນພີ່ນ້ອງເອີຍເນາະ. ເພິ່ນກໍ ເພື່ອນເຮົາ ໂດຍ ຂອບໃຈຫຼາຍໆ. ທາງລາວກໍຫາຍຢູ່ນີ້ເລີຍ ຫາຍກິນຢູ່ນີ້ ບໍ່ໄດ້ຕົ້ມໄດ້ຫຍັງໄດ໋ພີ່ນ້ອງ ເອົາມາກິນແບບສົດໆເລີຍນີ້. ມັນບໍ່ມີບໍ່ ອັນຂີ້ດິນນະ ໃຈດີ ຂີ້ດິນມັນບໍ່ມີບໍ່? ໂອ້ ມີຢູ່. ມັນນອນແລ້ວເຮົາຈັ່ງກິນເນາະ. ມັນບໍ່ມີ. ເທເບິ່ງ ຊິມລອງເບິ່ງດູ. ກິນລອງເບິ່ງດູ. ເຈົ້າກິນແທ້ບໍ່? ກິນແທ້. ເບິ່ງ ຂ້ອຍຊິກິນເດີ. ແທ້. ອໍ ໃຈດີກິນອີ່ຫຼີແທ້. ໃສຄືບໍ່ເຫັນກິນ? ເອົາ ພຸ້ນນະ ທາງລາວກໍຫາຍ ຫາຍເປັນຕຸກເປັນ 20 ລິດເລີຍ. ພຸ້ນນະ ພີ່ນ້ອງເອີຍເນາະ. ໄປ. ໂດຍ ເມື່ອກີ້ນີ້ທາງອ້າຍເພິ່ນ ພີ່ນ້ອງເນາະ ເພິ່ນມາເອົານ້ຳຄືກັນຢູ່ເທິງພີ້ ເພິ່ນປາໂຕກໍເລີຍໄດ້ເຫັນແຕ່ອັນນັ້ນເພິ່ນ ພີ່ນ້ອງ ກະຕຸກເພິ່ນເນາະ. ເພາະວ່າຢ້ານຕິດເຫຼືອງເດ້ ພີ່ນ້ອງເອີຍເນາະ. ຄົນປາໂຕຊ້ຳ. ມັນເປັນລົດຊາດເປັນແບບໃດ ນ້ຳຢູ່ໃນນີ້ນະ? ຫອມຢູ່ບໍ່? ນານບໍ່ທັນຊ້ຳ ພີ່ນ້ອງເອີຍເນາະ. ຢູ່ໃສໃຈດີ? ໄປແລ້ວ. ເອົາ ພີ່ນ້ອງເອີຍເນາະ ຫາຍ ນ້ຳມັນໄຫຼເນາະ ມັນກໍໄຫຼໄປຈາກໆແຫຼະ ພີ່ນ້ອງເອີຍ ມັນກໍໄຫຼໄປນຳນ້ຳພຸ້ນແຫຼະເນາະ. ຜາມັນກໍຕ້ອງລະວັງນະ ຜາມັນກໍໄດ້ ນັ້ນ ປ່ອຍໄປອີກແຫຼະ. ໃຈດີນີ້ຄືປ່ອຍໄປຕະຫຼອດເລີຍ. ຫາຍສະຫຼັບກັນໃນກະທຶກບາດນີ້. ໂອ້ຍ ໂອ້ຍ ພີ່ນ້ອງເອີຍ ນີ້ນ້ຳເນາະ ໃສໆ ແບບນີ້ເລີຍ ພີ່ນ້ອງເອີຍເນາະ. ເພິ່ນຫາຍໄປກິນເນາະ ແລະ ຫາຍໄປໃຊ້ພ້ອມຫັ້ນແຫຼະ ພີ່ນ້ອງ ເພາະວ່າຊຸມເພິ່ນເຄີຍ ມາຫາຍເອົາຕະຫຼອດເນາະ. ຊາວບ້ານເພິ່ນກໍມານີ້ແຫຼະພີ່ນ້ອງເອີຍ ມາກິນຢູ່ນີ້ແຫຼະເນາະ ຊາວບ້ານບ້ານໃກ້ຄຽງເນາະ ມາຫາຍເອົານ້ຳຢູ່ນີ້ເນາະ. ອັນນີ້ຊິເປັນປ່າໃຫຍ່ເລີຍເດ້ພີ່ນ້ອງ ແບບວ່າປ່າທຳມະຊາດເນາະ ແບບວ່າ ໂອ້ໂຕ ແບບມີແຕ່ຕົ້ນໄມ້ນະ ມີແຕ່ຕົ້ນໄມ້ໃຫຍ່ໆ. ຝັ່ງນັ້ນເຫັນບໍ່ພີ່ນ້ອງ ຕົ້ນໄມ້ໃຫຍ່ຂະໜາດເລີຍ ຕົ້ນປະດູ່ເດ້ພີ່ນ້ອງ ໂອ້ ໃຫຍ່ແຮງອະຕົ້ນນີ້ນະ. ນົກໜູຄືຊິຫຼາຍພີ່ນ້ອງເອີຍເນາະ. ໂອ້ ສຸດຍອດອີ່ຫຼີນີ້ພີ່ນ້ອງເອີຍ. ກໍໜໍ່ໄມ້ກໍຫຼາຍເດ້ພີ່ນ້ອງເອີຍ. ຫາຍັງບໍ່ແລ້ວບໍ່ນີ້? ຍັງບໍ່ແລ້ວບໍ່? ແລ້ວແຫຼະ. ໂອ້ ພີ່ນ້ອງເອີຍ ແລ້ວແຫຼະເນາະ. ແລ້ວ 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 ເພິ່ນວ່າ. ໄປຊະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ຫຼັງຈາກທີ່ນ້ອງໆເພິ່ນຫາຍນ້ຳແລ້ວເນາະ ຕອນນີ້ພາກັນເດີນທາງກັບແລ້ວພີ່ນ້ອງເອີຍເນາະ. ໂອ້ໂທ້ ຄັກອີ່ຫຼີນີ້ເນາະ. ນ້ຳໃສສະອາດພີ່ນ້ອງເອີຍ ອາບກໍຄືຊິບໍ່ຄັນໂຕດອກເຮົາວ່າ ເພາະວ່າມັນໃສຫັ້ນນະພີ່ນ້ອງເອີຍ ໃສແຮງອະ. ໂອ້ ໂອ້ ສຸດພີ່ນ້ອງເອີຍເນາະ ຄັກໆໆໆ. ນີ້ລົດເພິ່ນເນາະ ນີ້ນ້ຳເພິ່ນຫາຍໄວ້ກິນພີ່ນ້ອງເອີຍເນາະ. ນີ້ປ່າໃຫຍ່ເລີຍພີ່ນ້ອງເອີຍເນາະ. ໂອ້ ນ້ອງໃຈດີເພິ່ນຮ້ອງແຫຼະ ເພິ່ນຮ້ອງ ຮ້ອງແຊວໆ ພີ່ນ້ອງເອີຍເນາະ. ຄືຊິໜັກແຮງຢູ່ພີ່ນ້ອງເອີຍ ເພື່ອຊິຍ່າງພີ່ນ້ອງເອີຍ ເພື່ອຊິຮອດເນາະ ຍ່າງມາກໍໄດ້. ຕະ ໂອ້ ໂອ້ ນ້ອງລ້ຽງ ນ້ອງໃຈດີພີ່ນ້ອງເອີຍເນາະ. ຖ້ານີ້ຕິ ນ້ອງລ້ຽງ ນ້ອງໃຈດີ ຖ້າກ່ອນແປັບໜຶ່ງ. ໄປເດ້ ຊິໄປປະແລ້ວບາດນີ້ພີ່ນ້ອງເອີຍເນາະ. ຂໍໂຕແລ້ວເດີພີ່ນ້ອງເດີເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເນາະ ທຸກໆຄົນ. ເດ້ ປອດໂຕ ໂອ້ ໄປແກງກິນຄັກແລ້ວນີ້ ສົດໆເນາະ. ໄປລ່ຳລາແລ້ວພີ່ນ້ອງ ພໍ້ກັນໃໝ່ເດີເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ບາຍບາຍເດີນ້ອງໆເດີ ສະບາຍດີເດີ. ໂດຍໆ ພີ່ນ້ອງເອີຍເນາະ ຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເອີຍເນາະ. ເຮົາກໍພາມາເບິ່ງວິຖີຊີວິດເນາະ ທາງນ້ອງໆເພິ່ນເນາະ ນ້ອງລ້ຽງກັບນ້ອງໃຈດີເພິ່ນມາ ອັນນີ້ພີ່ນ້ອງເອີຍເນາະ ມາຂົນນ້ຳໄປກິນພີ່ນ້ອງເອີຍເນາະ. ໄດ້ຄົນລະຖົງໃຫຍ່ພີ່ນ້ອງເອີຍເນາະ ຫ້າ ຫົກ ເຈັດຕຸກນີ້ແຫຼະພີ່ນ້ອງເອີຍເນາະ. ເອົາ ລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ອໍ ປ່ານີ້ຄືຊິ ນົກໜູຄືຊິຫຼາຍພີ່ນ້ອງເອີຍເນາະ ແບບວ່າມັນຖືວ່າແບບໃຫຍ່ດີພີ່ນ້ອງເອີຍເນາະ. ໜໍ່ມົງໜໍ່ໄມ້ກໍຄືຊິຫຼາຍ ເຫັດປວກເຫັດຫຍັງກໍຄືຊິອອກຫຼາຍພີ່ນ້ອງເອີຍ. ໄປລ່ຳລາແລ້ວພີ່ນ້ອງ ພໍ້ກັນໃໝ່ເດີພີ່ນ້ອງເດີ. ສະບາຍດີເບິດສູ່ຄູ່ສູ່ຄົນເນາະ.